ອົງເດືອກຕາຍຢູ່ໃນລາວ. ນີ້ ຂ້າພະເຈົ້າຊິແຕ່ງເພງອົງເດືອກ ມຶງມາຫຍັງໃນລາວ ມຶງຈຶ່ງຕາຍເປັນລ້ານນະ. ຍັງຕາຍຢູ່ນຳຫອມພູຫອມຜາເປັນລ້ານ ຍັງເກັບບໍ່ໝົດ. ບັກອົງເດືອກມາຕາຍຢູ່ລາວ ມັນມາລຸກລານລາວ ພີ່ນ້ອງຮູ້ຈັກບໍ່ລະ? ຄົນເກີດໃໝ່ຮູ້ຈັກບໍ່ ຫວຽດນາມມາລຸກລານລາວ? ຍັງວ່າຫວຽດນາມເປັນເພື່ອນບ້ານຢູ່ຫວາ? ຍັງວ່າຫວຽດນາມເປັນພໍ່ເປັນແມ່ຢູ່ຫວາ? ຍ້ອນຫວຽດນາມແລ້ວເຮົາຈັ່ງເປັນຈັ່ງຊີ້ຄູ່ມື້ນີ້ນະ. ຍ້ອນວ່າຫວຽດນາມຫັ້ນແຫຼ້ວ ນຳເອົາຄວາມບໍ່ດີມາສູ່ປະເທດລາວນະ, ນຳເອົາຄວາມກຽດຄວາມຊັງ, ນຳເອົາຄວາມອິດສາລິດສະຫຍາ, ນຳເອົາຄວາມລ້າຫຼັງມາໃຫ້ລາວຄູ່ມື້ນີ້ ແມ່ນຫວຽດນາມ. ນີ້ນະ ມີຫຼັກຖານ ແກວມາຂົນເອົາກະດູກໄປ ແກວມາຂົນເອົາກະດູກກັບບ້ານ. ປະເດັນນີ້ເນາະ. ບັດນີ້ເລື່ອງສົງຄາມ ມື້ວານນີ້ຂ້າພະເຈົ້າບອກວ່າ ອີກ 16 ວັນແມ່ນບໍ່? ມື້ວານນີ້ ບາດນີ້ຍັງ 15 ວັນ ຂ້າພະເຈົ້າເວົ້ານີ້. ລຸງ ເມກາເຂົາພູດໄໝວ່າ ຄຸນໄມ່ໃຊ່ເມກາ ຄຸນໄມ່ມີສິດ? ເຂົາໄມ່ໄດ້ເຄີຍພູດ. ເຂົາບອກວ່າປະເທດອາເມລິກາເປັນປະເທດທີ່ໃຫ້ໂອກາດທີ່ສຸດ. ຄົນທຳດີກໍໄດ້ດີ. ບໍ່ຄືຢູ່ບ້ານເຮົາເດ້ ກີດກັນ ຫຼິ້ນພັກຫຼິ້ນພວກ ຢຽບຫົວກັນລົງ. ຄັນບໍ່ແມ່ນຊາດໂຕເອງ ແຮງໄກ ແຮງໄກ ຄັນບໍ່ແມ່ນຊາດໂຕເອງຫັ້ນນະ ເພິ່ນຊິສົ່ງເສີມນັ້ນຍາກນະ. ຄັນແມ່ນແກວເພິ່ນເດ້ ຄັນແມ່ນແກວເພິ່ນພ້ອມເດ້ ຄັນແມ່ນເຈັກເພິ່ນພ້ອມເດ້. ຄັນຄົນເວົ້າພາສາດຽວກັນນີ້ເພິ່ນບໍ່ພ້ອມເດ້. ເປັນແນວນັ້ນ. ບາດນີ້ມາຢູ່ໃນ ເວົ້າເລື່ອງອີຣານ. ເວົ້າເລື່ອງອີຣານນີ້ເປັນປະເທດກໍ່ການຮ້າຍ ກໍ່ການຮ້າຍໄປທົ່ວໂລກ. ໄປສ້າງລະເບີດຢູ່ໃນໄທກໍໄປ, ໄປສົ່ງເສີມພວກຕໍ່ຕ້ານຢູ່ໃນໄທກໍໄປ, ແມ່ນອີຣານ. ແບັກອັບຢູ່ໃນຫັ້ນແມ່ນອີຣານເບິດ. ສົ່ງເງິນໄປກໍ່ການຮ້າຍທຸກປະເທດໃນໂລກນີ້. ໄປກໍ່ພວກ ໄປສ້າງພວກຂຶ້ນມາຢູ່ໃນດິນແດນອີຣັກ ອີຣານ. ໄປສ້າງ ໄປສ້າງອັນນ່າ ໂອ້ ມື້ນີ້ຮູ້ສຶກວ່າສີເຄືອງໆຢູ່ໃນຄໍນີ້ ອາດຈະເຈັບຄໍກໍໄດ້ເດີ. ສີກືນນ້ຳລາຍຍາກຢູ່. ເອົານ້ຳກ່ອນ. ເວົ້າມາຫຼາຍມື້ມັນເຈັບຄໍຕິເບາະ. ຮ້ອງດັງຫຼາຍໂພດ, ຮ້ອງໃສ່ບັກອີຣານຫຼາຍໂພດ. ບາດນີ້ພີ່ນ້ອງ ເຮົາມາຄິດເບິ່ງ ກໍ່ການຮ້າຍໄປທົ່ວໂລກ ແລ້ວກໍສົ່ງອາວຸດ ສົ່ງເງິນ ປະຊາຊົນຕົວເອງຊິຍາກຊິຈົນກໍຢ່າ. ສົ່ງເງິນໄປສ້າງພວກ ສົ່ງອາວຸດໄປກໍ່ຢູ່ໃນລີບັງ ໃນປະເທດລີບານອນ. ແມ່ນແລ້ວ ອາວຸດໄປປະກອບໃຫ້ພວກເຮສໂບລາ ເຮສໂບລານະ ກອງໂຈນເຮສໂບລານັ້ນ ທຳລາຍປະເທດອິດສະຣາແອນມາຕະຫຼອດ, ທຳລາຍປະເທດເລບານອນມາຕະຫຼອດ, ຂ້າປະຊາຊົນເລບານອນຕາຍເປັນຜັກເປັນປາ, ແຕ່ລັດຖະບານເລບານອນເອົາໂຕເອງບໍ່ໄດ້. ນີ້ ບາດນີ້ພີ່ນ້ອງ ເຖິງຄາວໂຕເອງດັບເດ້ບາດນີ້ ເວນກຳຕາມສະໜອງເດ້. ເວນກຳຕາມສະໜອງໄດ໋ບາດນີ້ເດ້. ສະບາຍດີຕາຕາລາ. ເວນກຳຕາມສະໜອງ. ດັບໄປພີ່ນ້ອງ, ຫົວໜ້າດັບໄປ ເບິດຄະນະ ເບິດພວກ ແລະອາດຈະດັບໄປ ອາດຈະລົ້ມສະຫຼາຍສູນພັນໄປກໍໄດ້. ແລ້ວຈະບໍ່ມີເງິນມາສົ່ງເສີມພວກເຮສໂບລາໃນອັນເລບານອນເດ້. ລັດຖະບານເລບານອນກໍປະຕິເສດເຮສໂບລາແລ້ວໄດ໋ບາດນີ້. ປ່ອຍໃຫ້ອິດສະຣາແອນເຂົ້າມາ ທຳທ່າວ່າຢ່າມາຕີບ້ານຂ້ອຍເດ້ ຢ່າມາບຸກມາເດ້, ແຕ່ວ່າປ່ອຍເຂົາຖະຫຼົ່ມຈົນລຽບເບິດແລ້ວ. ລູກເມຍກໍອຸ້ມລູກຜູກໝາປົບ ສົງຄາມ, ແຕ່ຜົວນີ້ຕ້ອງຢູ່ໃຕ້ກ້ອງລະເບີດ. ອິດສະຣາແອນເຂົ້າໄປຈັດການ. ຖ້າຍັງຄິດແບບນີ້ກໍຈະຈົບນັ້ນແຫຼະ, ບໍ່ມີເຫຼືອ. ສະໜັບສະໜູນໃຫ້ຮາມາສລົ້ມລ້າງອິດສະຣາແອນ. ອິດສະຣາແອນຈັດການ. ຂໍໂທດເດີ ມີສຽງດັງໜ້ອຍໜຶ່ງ, ເດັກນ້ອຍເຂົາຫຼິ້ນຢູ່ຕາລ່າງ, ເຂົາບໍ່ໄດ້ໄປໂຮງຮຽນມື້ນີ້ນະ, ສອງອ້າຍນ້ອງມັນປານເສິກພຸ້ນແຫຼະ. ແລ້ວພີ່ນ້ອງ ສຳລັບອີຣານແລ້ວ ທຳລາຍຄົນປາແລັສໄຕນ໌ ແທນທີ່ຈະບອກວ່າທຳມາຫາກິນ ປົກປ້ອງໂຕເອງ ເຄົາລົບເພື່ອນບ້ານ ການຕໍ່ສູ້ແບບນຸ້ມນວນຈະຊະນະກວ່າ. ນີ້ ປິດປະຕູໄວ້ ມັນບັງ ມັນດັງ. ແລະບາດນີ້ພີ່ນ້ອງ ມັນກໍ່ຄວາມບາດໝາງ ກໍ່ຄວາມຮຸນແຮງ ໃຊ້ຄວາມຮຸນແຮງ ສຸດທ້າຍໂຕເອງກໍໄດ້ຮັບກຳ. ດຽວຊິຕອບພວກທີ່ວ່າອາເມລິກາຊິແພ້ນະ ຊິຕອບໃຫ້ພວກມັນຮູ້ຈັກເດີ. ດຽວພວກມັນກໍເຂົ້າໃຈດອກ. ໃນທີ່ສຸດພີ່ນ້ອງ ເຮສໂບລາ ເຂົາຈະຈັດການໂຕນີ້ກ່ອນ. ອິດສະຣາແອນນີ້ຕີເສິກສອງດ້ານເລີຍແຫຼະ. ສະບາຍດີພີ່ນ້ອງທາງເຟສບຸກເດີ. ເຂົາຈັດການເຮສໂບລາໄປພ້ອມກັນ. ເຂົາຈັດການຮາມາສໄປຈົນບໍ່ມີຊື່ສຽງແລ້ວ, ຈົນອີ້ບໍ່ໄດ້ແລ້ວ. ບາດນີ້ເຂົາຈັດການຕົ້ນຮາກມັນ. ເປັນຫຍັງ? ຖາມວ່າເປັນຫຍັງອາເມລິກາຈັ່ງພ້ອມອິດສະຣາແອນ? ພີ່ນ້ອງຕ້ອງເຂົ້າໃຈວ່າຄົນອິດສະຣາແອນຢູ່ໃນອາເມລິກາ ເຂົາມີອິດທິພົນ ເງິນຄຳ ອຳນາດ. ລັດຖະບານອາເມລິກາຢູ່ໄດ້ຍ້ອນຄົນຢິວ. ຖ້າບໍ່ມີຢິວລະອາເມລິກາຈົບ ຈົບເຮ. ເພາະວ່າຢິວເປັນຄົນເສດຖະກິດ. ຢູ່ໃສກໍຕາມ ຄົນຢິວສ້າງເສດຖະກິດພີ່ນ້ອງ. ກອງເງິນກອງຄຳແມ່ນຢູ່ນຳຢິວເດີພີ່ນ້ອງເດີ. ກອງປັນຍາກໍຢູ່ນຳຢິວ. ຄົນຢິວນັ້ນ ເຂົາຈະກຳເສດຖະກິດໃນອາເມລິກາ. ໃນການາດາເຂົາກໍກຳເສດຖະກິດ. ນີ້ ພວກອີຣານປົບມາຢູ່ນີ້ ມາແຕ່ອີຣານ ມາແຕ່ປາແລັສໄຕນນີ້ ມາເຮັດການນຳຢິວຢູ່ນີ້ ຢິວຢູ່ໜ້າບ້ານຂ້າພະເຈົ້ານີ້ນະ. ໂຮງຈັກໂຮງງານຂອງຢິວ ໂຮງຫຍິບເຄື່ອງສູດ ແຕ່ກ່ອນ 5,000 ຄົນ ມີອິດສະຣາແອນເປັນເຈົ້າຂອງ ຄົນຢິວໃດ໋. ແຕ່ເຂົາບໍ່ໄດ້ຢູ່ອິດສະຣາແອນດອກ ແຕ່ເຂົາຢູ່ການາດາ ເຂົາເປັນຄົນການາດາໄປແລ້ວ ແຕ່ເຂົາຍັງສົ່ງເງິນ 4% ກັບປະເທດໃດ໋. ເຈົ້າຊິລວຍປານໃດກໍຕາມ ຢູ່ໃສກໍຢ່າ ແຕ່ລະຄົນສົ່ງເງິນ 4% ຂອງລາຍໄດ້ກັບປະເທດ ເພື່ອໄປຮັກສາປະເທດອິດສະຣາແອນ. ດັ່ງນັ້ນ ຄົນໄທກໍຕ້ອງຮູ້ໄດ້ວ່າ ເປັນຫຍັງຄົນໄທຈະໄປທຳງານນຳອິດສະຣາແອນເປັນແສນ. ມີຄົນໜຶ່ງຜູ້ສາວອິດສະຣາແອນ ຮ້ອງເພງໄທອີສານໄດ້ຊັດເຈນ ເພ ພງລູກທຸ່ງນີ້ນະ. ຄົນອິດສະຣາແອນເດ້. ເປັນຫຍັງລາວຈັ່ງຮ້ອງໄດ້? ເພາະລາວເຄີຍໄດ້ຜົວໄທວ່າຊັ້ນ. ລາວມີໂຮງງານງົວຟາມ ລາວຮ້ອງເພງລຳ. ໂອ້ ຂ້າພະເຈົ້າກໍມັກເດ້. ບໍ່ມີດອກ ສົງຄາມໂລກຄັ້ງທີສາມ ມັນບໍ່ເກີດ ບໍ່ເກີດ ຍັງບໍ່ເກີດເທື່ອ ບໍ່ທັນເຫັນສັນຍານໂຕໃດ. ນີ້ແຫຼະ ແຕ່ວ່າເຂົາຈະປາບ ຢິວນີ້ ອິດສະຣາແອນນີ້ ເຂົາຈະປາບພວກເທໂຣຣິສ ເອັກສະເຕຣມິສ ຄອມມິວນິສເຫຼົ່ານີ້. ດັ່ງນັ້ນພີ່ນ້ອງ ຢິວນີ້ເຂົາກໍເພື່ອຄວາມຢູ່ລອດຂອງເຂົາ. ອາເມລິກາກໍຕ້ອງໄດ້ຊ່ອຍຄົນຢິວ ແລ້ວກໍສັດຕູເກົ່າ ຄວາມແຄ້ນເກົ່າຂອງອາເມລິກາ ທີ່ອີຣານເຮັດກັບອາເມລິກາມານັບຄັ້ງບໍ່ຖ້ວນ. ວາງລະເບີດໃສ່ຢູ່ໃນລີບານອນສອງຄັ້ງ. ວາງລະເບີດໃສ່ສະຖານທູດ, ຍຶດສະຖານທູດ, ຈັບນັກການທູດ, ບໍ່ໄດ້ສົນນຳກົດໝາຍສາກົນ, ບໍ່ໄດ້ສົນໃຈນຳກົດໝາຍໂລກ, ບໍ່ໄດ້ສົນໃຈແນວຫຍັງ. ບັດທີ່ອາເມລິກາໄປເຮັດແລ້ວ ອັນນັ້ນກະກົດລະບຽບໂລກ, ອັນນີ້ກະກົດລະບຽບນັ້ນ, ກົດລະບຽບນີ້, ພວກເພິ່ນເວົ້ານັ້ນນະ. ແຕ່ວ່າບາດມັນຂ້າປະຊາຊົນຊາວຢິວ, ຂ້າປະຊາຊົນຊາວອາເມລິກາ, ຂ້າປະຊາຊົນໂຕເອງຮອດ 30,000 ກວ່າຄົນ, ບໍ່ຜິດກົດໝາຍໂລກພີ່ນ້ອງ. ຂ້າພະເຈົ້າລະຢາກຢຽບປາກພວກມັນເວົ້າຫັ້ນໃດ໋ພີ່ນ້ອງ. ໂທດເດີ. ສະບາຍດີນາງລັດດາວອນ. ນັກກົດໝອກກົດໝາຍກໍຍັງເວົ້າຂໍ້ນັ້ນຂໍ້ນີ້ ແລະບັດເຂົາທຳລາຍຄົນຢິວ ຄົນນັ້ນ ອີຣານດ້ວຍກັນຫັ້ນນະ 30,000 ກວ່າຄົນພາຍໃນມື້ດຽວສອງມື້ຫັ້ນນະ. ປາກມັນເອົາໄປໄວ້ຢູ່ໃສ? ປາກພວກສັດເດຍລະສານພວກນີ້ນະ. ຄວາມເຈັບຄວາມແຄ້ນຂອງປະຊາຊົນອີຣານ ພີ່ນ້ອງໄປເບິ່ງແມ ໃນໂຕຣົນໂຕ, ໃນມອນທຣີອອລ, ໃນລອສແອນເຈລິສ, ໃນວໍຊິງຕັນ, ຄົນອີຣານເຂົາລຸກຂຶ້ນມາຕົບມືຜືຜາກກັບພໍ່ໃຫຍ່ທຳ, Thank you Mister Trump ພຸ້ນນະ. ທົ່ວໂລກອີກ. ໃນຝຣັ່ງເສດກໍຊິປະທ້ວງວັນທິດນີ້ນະ ເພື່ອສະໜັບສະໜູນປະທານາທິບໍດີທຳ. ຈົນວ່າມາກຣົງນີ້ນະ ຈຳເປັນຕ້ອງໄດ້ສົ່ງເຮືອມາສົມທົບ. ຍ້ອນຫຍັງ? ເພາະຄວາມກົດດັນຈາກຄົນອີຣານໃນປະເທດຝຣັ່ງເສດກໍກົດດັນ, ຄົນອີຣານໃນປະເທດເຢຍລະມັນກໍກົດດັນ, ຄົນອີຣານໃນຢູໂຣບກໍກົດດັນ ໃຫ້ມາຊ່ອຍ. ເຫັນບໍ່ລະ? ເຈົ້າກໍເຫັນລະຕິ. ປະເທດຕາເວັນອອກກາງ ບໍ່ວ່າກາຕາ ບໍ່ວ່າບາເຣນ ບໍ່ວ່າປະເທດອ້ອມຂ້າງນັ້ນ ຊາອຸດີອາຣາເບຍ ບໍ່ໄດ້ເຮັດຫຍັງກັບອີຣານ, ເປັນພັນທະມິດດີ ແລ້ວກໍບໍ່ໃຫ້ອາເມລິກາໃຊ້ຖານທັບ, ມັນກໍຍັງບໍ່ເວັ້ນ. ມັນເປັນສັດຕູເບິດ, ມັນທຳລາຍເບິດ, ມັນຫາສັດຕູເອງ, ຄວ້າໄປເບິດ. ນີ້ແຫຼະ ເລືອດເຂົ້າຕາມັນແລ້ວ. ກະຈຸດຈົບຂອງມັນ ພີ່ນ້ອງ, ເວນກຳຂອງມັນ, ກຳໃດສ້າງ ກຳນັ້ນຕາມສະໜອງ ພີ່ນ້ອງ. ໂອ້ຍ ຂ້າພະເຈົ້ານີ້ຢາກໃຫ້ມັນມາຫາບັກທອງລຸນໄວໆ ກຳມັນນີ້ນະ. ບັກທອງລຸນກໍມືເປື້ອນເລືອດ ບໍ່ຕ່ຳກວ່າ 800,000 ຄົນ, ຄົນລາວເສຍຊີວິດຍ້ອນລະບອບຂອງບັກທອງລຸນເນາະ. ດັ່ງນັ້ນ ຂ້າພະເຈົ້າກໍຢາກໃຫ້ກຳມັນຕາມມາແບບອີຣານນີ້ແຫຼະ. ທີ່ມັນໄປສ້າງເຄືອຂ່າຍຂອງມັນໄວ້ນັ້ນ ເລີ່ມຕົ້ນມັນໄປເຮັດ ໄປໃສ່ຊີເຣຍ ໃຫ້ປາບປາມປະຊາຊົນຊີເຣຍ ລົ້ມຕາຍເປັນພັກເປັນເບືອ. ເອົາໂຊວຽດມາ, ເອົາຣັດເຊຍມາ, ຖິ້ມລະເບີດເຄມີໃສ່ຊາວຄຶດ, ຊາວຊຸນີ ທີ່ບໍ່ເປັນສາສະໜາຄືມັນນັ້ນ, ມັນຖືວ່າເປັນສັດຕູ. ທັງໆທີ່ເຂົາກໍປະທ້ວງທຳມະດາ, ມັນວ່າເປັນສັດຕູ. ບັກບາຊາອາຊາດຂົນອີຣານມາ.